ກໍລະນີທີສອງນີ້ແມ່ນກໍລະນີ 60 ອົງສາເນາະ. ເຂົາເຈົ້າວ່າສອງແວ່ນປະກອບກັນເປັນມຸມ 60 ອົງສາ ໂຕນີ້ກໍຄື 60 ອົງສາ. ຈະເກີດມີຈັກຮູບເດ້? ຮູບຫຼັງແວ່ນນີ້ຈະເກີດມີຈັກຮູບ? ເຮົາຈະມາຊອກໂດຍການສາຍໄປສາຍມາ ສາຍເອົາແມ່ນວັດຖຸນີ້ສາຍໃສ່ແວ່ນນີ້ ແລ້ວກໍສາຍໃສ່ແວ່ນນີ້ອີກ ສາຍໄປເລື້ອຍໆ ແລ້ວນັບຈຳນວນຮູບ. ຢູ່ນີ້ຖ້າເຮົາເອົາ A0 ນີ້ ຂ້າພະເຈົ້າລືມບອກເບື້ອງຕົ້ນວ່າ A0 ນີ້ແມ່ນກໍລະນີວ່າວາງທົ່ວໄປເດີ ບໍ່ແມ່ນວາງໄວ້ຕາມເສັ້ນແບ່ງຂອງໝູ່ ແມ່ນກໍລະນີວ່າເຮົາວາງທົ່ວໄປ ມັນຈະເກີດປາກົດການນີ້ຂຶ້ນມາ. ກໍຄືວ່າຖ້າເຮົາໃສ່ A0 ໃສ່ແວ່ນນີ້ ເຮົາຈະໄດ້ A1 ຢູ່ນີ້ແມ່ນບໍ່? ໄດ້ຮູບທີໜຶ່ງ. ເມື່ອເຮົາເອົາຮູບທີໜຶ່ງນີ້ໄປໃສ່ຕໍ່ໃສ່ແວ່ນນີ້ ເຮົາກໍຈະໄດ້ຮູບອີກຢູ່ຫຼັງແວ່ນນີ້ ກໍຄື A2 ກໍຄືຮູບທີສອງ. ເຮົາມາໃສ່ໃສ່ແວ່ນນີ້ອີກເທື່ອໜຶ່ງ ເພາະວ່າມັນໃສ່ໄປເລີຍ. ເຮົາໃສ່ໃສ່ແວ່ນນີ້ກໍຄືໄດ້ A3 ຢູ່ນີ້. ສະແດງວ່າມີສາມຮູບຈາກການໃສ່ໃສ່ແວ່ນທາງນີ້. ບາດນີ້ຍັງແວ່ນທາງນີ້ເດ້ ຖ້າເຮົາໃສ່ໃສ່ແວ່ນທາງນີ້ເດ້ A0 ເຮົາໃສ່ໃສ່ແວ່ນທາງນີ້ ຢູ່ນີ້ໄດ້ A ໃສ່ເປັນ A1 ຂີດ ເພື່ອບໍ່ໃຫ້ສັບເນາະ A1 ຂີດ. ແລ້ວ A1 ຂີດນີ້ ຮູບນີ້ເຮົາສາມາດໃສ່ໄດ້ອີກເດ້ ມັນຍັງມີແວ່ນທາງນີ້ເດ້. ເຮົາໃສ່ໃສ່ແວ່ນນີ້ ເຮົາຈະໄດ້ອີກເດ້ ຢູ່ນີ້ແມ່ນ A2 ຂີດ. A2 ນີ້ເຮົາສາມາດໃສ່ໄດ້ອີກຈາກແວ່ນນີ້ເດ້. ເຮົາໃສ່ໃສ່ນີ້ກໍຈະໄດ້ A3 ຂີດຢູ່ນີ້. ພໍດີວ່າ A3 ກັບ A1 ນີ້ນະ A3 ຂີດກັບ A3 ນີ້ນະ ມັນແມ່ນຮູບຕົວດຽວ ເຮົາຖືວ່າເປັນຮູບຕົວດຽວກັນເນາະ. ຢູ່ນີ້ມັນມີສອງຮູບເຕັງກັນເດີ ຢູ່ນີ້ນະ. ຢ່າເຂົ້າໃຈວ່າມັນມີຮູບດຽວ ບາງຄົນອາດຈະເຫັນວ່າມີຮູບດຽວວ່າເປັນ ມັນມາຮ່ວມກັນໄດ້ຮູບດຽວຢູ່ນີ້. ຖ້າວ່າເຮົາຊິໄດ້ ເຮົາຊິຮູ້ຮູບຈັກຮູບ ມີຮູບຈັກຮູບ ກໍສະແດງວ່າໜຶ່ງຢູ່ນີ້ ສອງ A ຂີດໜຶ່ງກໍຖືວ່າເປັນຮູບໜຶ່ງ ກໍເປັນສາມ ສີ່ ສອງອັນເຕັງກັນກໍເປັນຫ້າ. ຢູ່ນີ້ຮູບເຮົາມີຫ້າ ແຕ່ຖາມວ່າເຮົາຮູ້ໄດ້ໃດວ່າມັນມີຫ້າ? ຫຼັກເກນກໍຄືວ່າ ຖ້າຮູບໃດກໍຢ່າມີສອງແວ່ນປະກອບກັນ ບັນດາເມັດທີ່ເກີດຈາກຮູບຫັ້ນຈະບັນຈຸຢູ່ໃນວົງມົນ ແລະ ວົງມົນນັ້ນຖືກເມັດຕົວນີ້ ສະເພາະມຸມໜຶ່ງນີ້ມັນຈະມີເມັດໜຶ່ງ ເພາະສະນັ້ນເຮົາຈະຕ້ອງໄດ້ເອົາຫານດ້ວຍ 60 ແລ້ວເຮົາຈະຮູ້ວ່າ ມັນແບ່ງວົງມົນນັ້ນອອກເປັນຈັກສ່ວນ. ຕາມສູດຕົວນີ້ກໍຄືວ່າ n ບວກໜຶ່ງຄືເກົ່າເດີ ສູດຕົວນີ້ເທົ່າກັບ 360 ອົງສາ ມາສ່ວນອັນຟາ ເພາະອັນຟາຂອງເຮົາແມ່ນ 60 ອົງສາ. ກໍລະນີທີ່ວ່າເປັນຫຍັງຈຶ່ງມາເອົາມາສ່ວນກັນ ເພາະວ່າກໍຄືວ່າເມື່ອກີ້ເດ້ ເຮົາຕ້ອງເອົາຫານນີ້ ເຮົາຈຶ່ງຮູ້ວ່າ ມັນແບ່ງສັດສ່ວນອອກເປັນຈັກສັດສ່ວນ ຮູບຫັ້ນຈະປາກົດມີຈັກຮູບຊີ້ນະ. ຢູ່ນີ້ເຮົາຈະໄດ້ ເມື່ອເຮົາແທນ 60 ເຂົ້າ 360 ອົງສາ ມາສ່ວນໃຫ້ 60 ຢູ່ນີ້ເຮົາກໍຈະ ຖ້າເຮົາຖອນເນາະ ແຕ່ຖອນໄດ້ n ຕົວນີ້ໄດ້ຫົກ ລົບໜຶ່ງ ເທົ່າກັບຫ້າ. ຕົວນີ້ຄືຈຳນວນຫ້າຮູບ. ຖ້າວ່າຫ້າຮູບນີ້ແມ່ນຕົວໃດ? ກໍຄືທີ່ວ່າບໍ່ນັບຈຳນວນ A0 ນີ້ ບໍ່ນັບຈຳນວນຮູບຈິງ. ຮູບທີ່ວ່າເກີດຫຼັງແວ່ນແມ່ນມີຫ້າຮູບ ຈະນັບແນວໃດກໍໄດ້ ໜຶ່ງ ສອງ ສາມ ສີ່ ຫ້າ. ຕົວນີ້ແມ່ນກໍລະນີວ່າ 60 ອົງສາ ແຕ່ວ່າມຸມນີ້ມີຄວາມສຳຄັນຕໍ່ຮູບຫຼາຍເນາະ. ມຸມມີຄວາມສຳຄັນຕໍ່ຮູບຫຼາຍ ເພາະວ່າມຸມນີ້ຈະບອກເຖິງວ່າ ເວລາມັນປ່ຽນມຸມເດ້ ຮູບມັນກໍຈະປ່ຽນໄປພ້ອມ. ຊິມີຈັກຮູບຫັ້ນ ກໍຂຶ້ນກັບສູດຕົວນີ້ທີ່ວ່າເຮົາມາໃສ່ນີ້ ວ່າ ແຕ່ວ່າຖ້າເປັນເລກເສດນີ້ ຂ້າພະເຈົ້າບໍ່ໝັ້ນໃຈວ່າມັນຈະອອກມາຈັກຮູບເນາະ. ແຕ່ຖ້າວ່າເຮົາຫານແລ້ວມັນອອກເປັນເລກສ່ວນ ໝາຍຄວາມວ່າ ໂອ້ ຕົວນີ້ນະ ວົງມົນນະ ຖືກແບ່ງຈາກເມັດນີ້ນະ ອອກເປັນສັດສ່ວນທີ່ວ່າເທົ່າກັນ ແລ້ວສັດສ່ວນນັ້ນກໍຄືບັນຈຸເມັດຢູ່ເມັດໜຶ່ງ ແຕ່ລະສັດສ່ວນນັ້ນຈະບັນຈຸເມັດຢູ່ເມັດໜຶ່ງ ເພາະເຂົາຈະເອົາ n ນີ້ນະ ບວກໜຶ່ງ ກໍຄືຈຳນວນເມັດທັງໝົດນີ້ນະ. ເຫັນບໍ່ ບວກໜຶ່ງນີ້ ທີ່ຈິງຮູບມັນມີແຕ່ສ່ຳນີ້ n ບວກໜຶ່ງກໍຄືຈຳນວນຮູບຫັ້ນ.